ຊິເຮັດ ມື້ນີ້ຊິພາກິນອັນນັ້ນ ຈຸເນາະ ຈຸແບບລາວເດີ ວ່າເນາະ ໃສ່ສູດ. ແຕ່ວ່າກ່ອນຊິກິນຈຸນີ້ ເຮັດອັນນັ້ນກ່ອນ ຊິເຮັດອີ່ຫຍັງ ດາວລ້ອມເດືອນ. ດາວລ້ອມເດືອນ. ຄັນຊິເວົ້າຕ່າງປະເທດ ເພິ່ນອີ່ຫຍັງ ເພິ່ນເອີ້ນສະເຕັກ ໃສ່ນ້ຳມັນໜ້ອຍໜຶ່ງ. ສູດຄິດຄົ້ນເອງພີ່ນ້ອງ. ນ້ຳມັນນີ້ແບບໃຫ້ມັນຈັກຊິຊື່ໆນີ້ ເຫັນບໍ່ ໃຫ້ມັນພໍຕິດໝໍ້ຊື່ໆ. ດາວລ້ອມເດືອນເດີພີ່ນ້ອງເດີ. ໄດ້ເຫັນອັນນີ້ຄລິບ ຫຼາຍໆຄລິບເຂົາເຈົ້າກິນ ເຂົາເຈົ້າລອງເຮັດເບິ່ງ. ຊີ້ນພີ່ນ້ອງ ມີຊີ້ນ ມີຕັບ ເຮັດໄວ້ແລ້ວ. ໂຕນີ້ຊິກິນຈຸມື້ນີ້ ແຕ່ວ່າໂຕນີ້ນີ້ຊິເຮັດດາວລ້ອມເດືອນ. ນີ້ເຮັດເປັນອັນນັ້ນມ້ຽນ ດຽວຊິເຮັດໃຫ້ພີ່ນ້ອງເບິ່ງ ໃຫ້ມັນຮ້ອນກ່ອນພີ່ນ້ອງ. ຄັນມັນຫຼາຍໂພດ ເອົາອອກກໍໄດ້ເດີພີ່ນ້ອງນະ. ກໍໃຫ້ມັນຕິດໝໍ້ຊື່ໆ ບໍ່ຫຼາຍ. ມື້ນີ້ເຂົ້າຄົວ ກິນຢູ່ໃນຄົວເລີຍ ງ່າຍໆ. ຊິເຮັດສອງຕອນພໍແຫຼະ ເອົາສອງຕອນ. ໂຕນີ້ຊິກິນ ເອົາໄວ້ກິນ. ເຮັດສອງຕອນພີ່ນ້ອງ ເຮັດສອງຕອນ. ອັນນີ້ຊິກິນຈຸພີ່ນ້ອງ. ເຫັນບໍ່ພີ່ນ້ອງ? ແບບເຮັດສະເຕັກ ແຕ່ວ່າເຮົາບໍ່ມີອັນນັ້ນ ເຮົາເຮັດແບບບ້ານໆ ເຮົາເອົາໝໍ້ຄ້າງເຮັດເລີຍ ໃສ່ນ້ຳມັນໜ້ອຍໜຶ່ງ ບໍ່ໃຫ້ມັນຕິດ. ຄືຊິໄດ້ແລ້ວພີ່ນ້ອງ ຄິດວ່າຊິໄດ້. ພໍ ເອົາສ່ຳນີ້ພໍກ່ອນພີ່ນ້ອງ. ໄດ້ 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 ນີ້ເດີພີ່ນ້ອງເດີ. ເອົາ ຢຸດກ່ອນ ດຽວຊິຖ່າຍເບິ່ງໃໝ່. ສະບາຍດີເນາະ FC ເນາະ ຊ່ອງຫັດພາເບິ່ງ. ມື້ນີ້ຊິພາພີ່ນ້ອງມາກິນເຂົ້າແລງ. ເຫັນຫຼາຍໆຄລິບເຂົາຖ່າຍແລ້ວ ຄືວ່າເປັນຕາແຊບ ກໍເລີຍຈັດມື້ນີ້ເນາະ ກິນເຂົ້າແລງພີ່ນ້ອງ. ນີ້ຕິບເຂົ້າ ມື້ນີ້ຊິເອົາໄວ້ດຸມ ມັນບັງ ມັນບັງພີ່ນ້ອງ. ກຽມແລ້ວພີ່ນ້ອງ ກຽມແລ້ວເນາະ ມີຜັກເນາະ ໝາກຮະ ໄທເອີ້ນມະລະ ລາວເອີ້ນໝາກຮະພີ່ນ້ອງ ໝາກຮະ ໝາກຮະຂົມນີ້ແຫຼະເນາະ ໂຕເຮົາແກງ ແລ້ວກະຜັກສະຫຼັດ ໝາກພິກ ຜັກກະເດົາພີ່ນ້ອງ ຜັກກະເດົາ ມີແຕ່ແນວຂົມໆ ເພາະວ່າຫັດເອງກະມັກຂົມໆແຫຼະເນາະ. ຜັກຫອມປົ່ນພີ່ນ້ອງ ຜັກກາດຂິວເດີນີ້ເດີ. ນີ້ຜັກຊີ ຄົນລາວເອີ້ນຜັກຊີພີ່ນ້ອງ ຜັກຊີ. ໂຕນີ້ອັນນັ້ນ ດາວລ້ອມເດືອນພີ່ນ້ອງ ດາວລ້ອມເດືອນ. ເຫັນບໍ່ ທາງນອກນີ້ສຸກ ທາງໃນບໍ່ສຸກປານໃດ. ເຮັດສອງຕອນ ນີ້ເຮັດສອງຕອນ ນີ້ເບິ່ງບໍ່ພີ່ນ້ອງ ກັບແຈ່ວ. ກະຊິກິນເຂົ້າແລງມື້ນີ້ພີ່ນ້ອງ ມາ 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 ກິນນຳກັນເດີພີ່ນ້ອງ ມາ ມາ ກິນຢູ່ໃນຄົວພີ່ນ້ອງ. ດຽວຊີມແຈ່ວກ່ອນ. ຂົມໆ ຄັກໆ. ມື້ນີ້ມີແຕ່ແນວຂົມໆ. ດຽວເອົາເທົ່ານີ້ກ່ອນ ຊີມເບິ່ງກ່ອນ ຊີມແຈ່ວກ່ອນພີ່ນ້ອງ. ໄປບອກໂຕລາວລ້ອມເຮືອນ ພີ່ນ້ອງ ເຫັນກໍເຫັນ ເຫັນຝັ່ງໄທຖ່າຍ ແລ້ວກໍຝັ່ງລາວຖ່າຍພ້ອມ ກໍເລີຍລອງເຮັດເບິ່ງ. ເຫັນບໍ່ພີ່ນ້ອງ? ນີ້ ທາງນອກສຸກ ທາງໃນກະຊິປະມານນີ້ແຫຼະເນາະ. ເຂົ້າແລ້ວພີ່ນ້ອງນະ. ຕົວນີ້ 30 ກີບພີ່ນ້ອງ 3,000 ຫຼືຫັ້ນແຫຼະ. ແລ້ວຊິເອົາມາຜັດ ຜັກກະເດົາ ຜັກຂົມ. ໃສ່ເທົ່ານີ້ ຕັບ ລອງເບິ່ງ ເຫັນເພິ່ນກິນຄືວ່າແຊບ ກະປົກກະຕິກະເຄີຍກິນຢູ່ດອກພີ່ນ້ອງ ເຄີຍກິນຢູ່ເນາະ ແຕ່ວ່າບໍ່ໄດ້ຖ່າຍລົງ. ບັດນີ້ມີຊ່ອງຫັດພາເບິ່ງ ກໍເລີຍຖ່າຍໃຫ້ພີ່ນ້ອງໄດ້ເບິ່ງ. ມາກິນເຂົ້າແລງເດີພີ່ນ້ອງ ມາ ມາ ມາກິນນຳກັນ. ດຽວ ໃສ່ເຂົ້າກ່ອນ. ແຈ່ວຄືວ່າຢາກຈາງໆເນາະ ໃສ່ນ້ຳປາບໍ່? ສຸດຍອດເລີຍພີ່ນ້ອງ. ເອົາຕົວນີ້ ສຽງດາວລ້ອມເດືອນ. ມາກິນນຳກັນເດີພີ່ນ້ອງ. ຕົວນີ້ຫຍັງ? ກິນໄປກິນມາພີ່ນ້ອງ ເລີ່ມຊິອີ່ມແລ້ວ ເລີ່ມອີ່ມນຳແລ້ວ ກໍໝົດຫຼາຍເຕີບແລ້ວພີ່ນ້ອງເດ້. ອັນຕັບນີ້ໝົດແລ້ວ ກິນຜູ້ດຽວກໍປະມານໂລໜຶ່ງພີ່ນ້ອງ ແຕ່ວ່າບໍ່ໝົດນະ ຊື້ໂລໜຶ່ງ ຕັບກໍຊິປະມານນັ້ນລະ. ເລີ່ມຢາກອີ່ມແລ້ວພີ່ນ້ອງ ເພາະວ່າໃສ່ເຂົ້າຫຼາຍເນາະ. ເອົາເປັນວ່າ ຂ້ອຍຊິຖ່າຍຊ່ຳນີ້ເດີພີ່ນ້ອງເນາະ ເພາະວ່າກິນເຂົ້າແລງ ອີ່ມລະ. ມີແຕ່ຄລິບໃໝ່ ດຽວຈະຖ່າຍໃຫ້ເບິ່ງໃໝ່ເນາະ. ມີອີ່ຫຍັງກະຝາກຕິດຕາມຊ່ອງນະພີ່ນ້ອງເນາະ ຊ່ອງຫັດພາເບິ່ງເນາະ. ຊ່ຳນີ້ເດີພີ່ນ້ອງເດີ.